ວຽກໃຜວຽກມັນ. ສ່ວນອ້າຍເພິ່ນປີ້ງກຸ້ງ ສາວວຽນລ້າງຖ້ວຍລ້າງຈານ. ລ້າງແບບໃດກໍສາວວຽນກໍບໍ່ມັກໃສ່ສະໄລທຸກຄົນເລີຍ ມັນຊິນແລ້ວ ບໍ່ເຄີຍໃສ່ສະໄລ. ເຊື່ອງໄວ້ ໄວ້ໂຈນລັກເນາະ. ມື້ນັ້ນໂຈນຂຶ້ນເຮືອນບໍ່ ມື້ນັ້ນບໍ່? ໂອ້ ເຂົາເອົາຫຍັງເນາະ ໜໍ່ໄມ້. ໂອ້ ທຸກຄົນເລີຍ ນ້ອງກໍເລີຍໄປ ໜຶ່ງປາສະໄລກັບປາສະໄລກັບ. ອໍ ທັງໄກ່ແດ່ ທັງຫວາຍແດ່ ທຸກຄົນເລີຍ ເຂົາເຈົ້າຮັບຕ້ອນມື້ນີ້. ສ່ວນສາວວຽນກັບແມ່ເພິ່ນທາງນັ້ນພີ່ນ້ອງ ເຫັນບໍ່? ສາວວຽນກໍກຳລັງຊິເອົາກຸ້ງຍໍໃສ່ກະໂຕະ ແລ້ວກໍຕ້ອນຮັບອ້າຍມາຢ້ຽມມາຢາມມື້ນີ້ ເປັນຄັ້ງທີສອງ ເຟສ. ໂອ້ ມັນຊິເສຍແລ້ວນະ. ໂອ້ ມີດມັນເປັນນ້ຳໝົດເລີຍເດ້. ເອີ ມັນຊິເສຍແລ້ວ. ໂອ້ ມັນເປັນແກັດເລີຍເດ້. ໂອ້ ຈະໄດ້ບັດນີ້ ແລ້ວບໍ່ນ້ອງ? ແລ້ວ ແລ້ວເນາະ. ເອີ ສຳເລັດແລ້ວ. ເອົາ ນ້ອງກໍຊິຍໍລະທຸກຄົນເລີຍ. ອີ່ແມ່ເພິ່ນວ່າແຂກກິນກ່ອນ ເຈົ້າຂອງເຮືອນກິນຕາມຫຼັງ ທຸກຄົນເລີຍ ເປັນຕາມປະເພນີບ້ານເຮົາ. ມາເດີ ມາກິນເຂົ້າເດີ. ອາຫານຫຍັງ? ກຸ້ງ. ກຸ້ງ ພາສາບ້ານເຮົາເດ້? ອາຊວມ. ແລ້ວກໍອາຫານຫຍັງແດ່? ຕາມາຍ. ຕາມາຍ ຄືຫວາຍ. ມີຫຍັງອີກ? ໄກ່. ໄກ່ຂຶ້ນລວຍເນາະ. ໂອ້ ມາເດີທຸກຄົນ ນີ້ມີອາຫານແຊບໆເລີຍ ອ້າຍເພິ່ນເອົາມາແຕ່ຈາກປະເທດໄທທຸກຄົນເລີຍ. ຄັ້ງແລກໃນຊີວິດເລີຍທີ່ໄດ້ກິນກຸ້ງທະເລພີ່ນ້ອງ. ໃດແມ່ເຖົ້າ ແຊບບໍ່ກຸ້ງທະເລ? ແຊບ. ແຊບເນາະ. ແຊບກໍຄືແອມລຶ. ເອີ ທີ່ຊີວິດສາວລາວແບບນີ້ລະພີ່ນ້ອງ ເຫັນບໍ່? ມາມື້ນີ້ຄົບໜ້າຄົບຕາທັງອີ່ພໍ່ ແລະ ອີ່ແມ່ເພິ່ນ ໃຈດີຫຼາຍພີ່ນ້ອງ ຕ້ອນຮັບມື້ນີ້ເອົາໄກ່ມາກິນໂຕໜຶ່ງ. ເອີ ເອົາ ຫຼັງຈາກກິນເຂົ້າກິນນ້ຳແລ້ວ ໄປກວາດເຮືອນຊານເນາະ. ສຸກເລີຍເນາະ. ຊີ້ນມັນຄືຊີ້ນປາຄືກັນບໍ່? ແຊບ. ອໍ ຫວານດີແລ້ວ. ບໍ່ຂິວເນາະ ຄັນມັນໃໝ່ ເພາະວ່າມັນມີເປືອກ. ເປືອກມັນໜາອີ່ຫຼີເດ້. ມັນໜາ ໄດ້ເກັບເອົາ. ຄັນເອົາປີ້ງນີ້ຢ້ານມັນໄໝ້ແຫຼະ. ມັນຄືປີ້ງປາ ປີ້ງກຸ້ງເຂົາເຜົາ ມັນມີເປືອກ ແກະເປືອກ. ເອົາ ລ້າງຖ້ວຍນຳບັດນີ້ເນາະ ວຽກໃຜວຽກມັນ. ສ່ວນອ້າຍເພິ່ນປີ້ງກຸ້ງ ສາວວຽນລ້າງຖ້ວຍລ້າງຈານ. ລ້າງແບບໃດກໍສາວວຽນກໍບໍ່ມັກໃສ່ສະໄລທຸກຄົນເລີຍ ມັນຊິນແລ້ວ ບໍ່ເຄີຍໃສ່ສະໄລ. ຮະ? ປາເຈກ ມັນຫຍັງປາເຈກ? ຮະ? ມັນອອກສີບໍ່? ແມ່ນບໍ່ສາວວຽນເອີຍ? ຄັນລ້າງເອົາສະໄລສີໝໍ້ເຈົ້ານີ້ ຖ້ວຍເຈົ້າອອກເບິດ. ເອົ້າ ຈະເວົ້າຫຍັງປາເຈກນະ? ມັນຂູດບໍ່ ຄັນລ້າງບໍ່? ເອີ ແມ່ບ້ານເຮົາກໍເຄີຍລ້າງຖ້ວຍລ້າງຈານແບບນີ້ທຸກຄົນ ບໍ່ຄ່ອຍໃສ່ສະໄລ ມັນຊິນເລີຍທຸກຄົນເລີຍ. ເຫັນຖ້ວຍມັນຍັງໃໝ່ໆ ກໍເລີຍລ້າງແບບທຳມະດາກໍໄດ້ພີ່ນ້ອງ. ຊົນນະບົດບ້ານເຮົາແບບນີ້ລະທຸກຄົນ ດຳລົງຊີວິດ. ຄັນແຂກມາຢ້ຽມມາຢາມ ຢູ່ເຮືອນຢູ່ຊານກໍຕ້ອນຮັບເປັນຢ່າງດີ ເພາະວ່າມື້ນີ້ມີອ້າຍເພິ່ນມາຢ້ຽມມາຢາມ ອີ່ແມ່ສາວວຽງກໍຕ້ອນຮັບເອົາໄກ່ໂຕໜຶ່ງ ແລ້ວກໍອ້າຍເພິ່ນຊື້ອາຫານມາຫຼາກຫຼາຍເດ້ ແຕ່ມັນເປັນຕາມປະເພນີ ຊົນເຜົ່າມັງກອງເຂົາເຈົ້າຕ້ອງເອົາໄກ່ມາກິນອີກພີ່ນ້ອງ ຄວາມຮັກແພງກັນທຸກຄົນ. ແລ້ວເນາະບັດນີ້ເນາະທຸກຄົນ ຕອນນີ້ອ້າຍເພິ່ນທອດ ແລ້ວກໍອ້າຍເພິ່ນກໍຊິມາປີ້ງກຸ້ງສຳເລັດທຸກຄົນເລີຍ. ຕອນນີ້ເຂົາເຈົ້າກໍກຳລັງຊິມາຕົ້ມໄກ່ອີກພີ່ນ້ອງ ເພາະວ່າໄກ່ກໍເຄີຍພໍ່ແມ່ຂອງສາວວຽນຕ້ອນຮັບອ້າຍເພິ່ນມາຢ້ຽມມາຢາມເປັນຄັ້ງທີສອງພີ່ນ້ອງເອີຍ. ອັນນີ້ເປັນກຸ້ງທະເລເດ້ ເຮົາກໍບໍ່ເຄີຍກິນທຸກຄົນເອີຍ ມັນຊິແຊບຫຼືບໍ່ພີ່ນ້ອງ? ຄັ້ງແລກໃນຊີວິດທີ່ໄດ້ເຫັນກຸ້ງໃຫຍ່ແບບ ເອົາ ບັດນີ້ຊິໄດ້ກິນແລ້ວເນາະ ກຸ້ງໃຫຍ່ໆ. ກິນແລ້ວເນາະ. ບໍ່ມີກະໂຕະບໍ່ເຮືອນເຈົ້າ? ບໍ່ມີ. ບໍ່ໄດ້ໃສ່ກະໂຕະ. ມີຢູ່ບໍ່? ເອົາ ສາວວຽງກໍຊິເອົາກະໂຕະກ່ອນພີ່ນ້ອງເອີຍ. ລ້ວກະຊິຍໍອ້າຍເພິ່ນມາຢ້ຽມມາຢາມ ແລ້ວກະຊິຍໍໃຫ້ອີ່ພໍ່ອີ່ແມ່ໄດ້ກິນນຳ. ຮະ? ເປົ່າກໍໄດ້ ໄກ່ລາດໄກ່ບ້ານເຮົາທຸກຄົນ. ອໍ ແມ່ນຫຍັງອັນນີ້ ເງິນບໍ່? ເຈົ້າເອົາໄວ້ຢູ່ນີ້ ແມ່ນຫຍັງ? ກະໂຕະ. ໂອ້ ສະຫຼາດເນາະ ສາວເວນເນາະ ເຈົ້າໄວ້ກະໂຕະ ເຈົ້າຢ້ານເຂົາເຈົ້າລັກ ເຈົ້າກໍເລີຍໃສ່ຊອບໂຕດຳໆ. ເອົາ ບາງຄົນກໍກິນບໍ່ໄດ້ເດ້. ຄົນໄທຫັ້ນເຂົ້າມາຢ້ຽມມາຢາມ ຫຼາຍໆຄົນກໍກິນບໍ່ໄດ້. ອັນນີ້ຂະໜາດເຈົ້າເມືອງກໍກິນໄດ້ ນ້ຳອັນນີ້ ເພິ່ນວ່າແຊບ. ອະຮ່ອຍ ອະຮ່ອຍ. ນ້ຳບ້ານເຮົາກໍຄືນ້ຳສ້າງແຫຼະທຸກຄົນ. ທາງຊາວໝູ່ບ້ານທີ່ເຂົາເຈົ້າຕັກໃຫ້ເພິ່ນກໍກິນໄດ້ ນ້ຳບ້ານເຮົາ ສຸດຍອດຫຼາຍທຸກຄົນເລີຍ. ສະແດງວ່າສາວວຽນນີ້ຄືຊິເອົາໄວ້ດົນແຫຼະເນາະ ກະໂຕະເຈົ້ານີ້ນະ. ສະຫຼາດເລີຍ ສາວວຽນໄປສ່ຽງກະໂຕະມັນນະ. ມັນເອົາກະສອບໂຕດຳໆ ມັນບໍ່ໃຫ້ໃຜຮູ້ເດ້. ເຊື່ອງໄວ້ ໄວ້ໂຈນລັກເນາະ. ມື້ນັ້ນໂຈນຂຶ້ນເຮືອນບໍ່ ມື້ນັ້ນບໍ່? ໂອ້ ເຂົາເອົາຫຍັງເນາະ ໜໍ່ໄມ້. ໂອ້ ທຸກຄົນເລີຍ ນ້ອງກໍເລີຍໄປ ໜຶ່ງຕາສະໄລກັນ ຕາສະໄລກັນ. ອໍ ເຮັດຕົກ ຈະເຮັດຕົກ ຕົກຢູ່ໃສ? ມື້ເຈົ້າໄລ່ໂຈນນະ. ໂຈນຂຶ້ນເຮືອນຂຶ້ນຊານ ທຸກຄົນເອີຍ ຂຶ້ນເຮືອນນ້ອງໄປລັກໜໍ່ໄມ້ ເຫັນວ່ານ້ອງຕັກໜໍ່ໄມ້ ລັກອີກ ເກີບກໍລັກ. ໂອ້ຍ ພີ່ນ້ອງເອີຍ ໂຈນສາວ ໝູ່ບ້ານສາວວຽນ ບໍ່ແມ່ນໂຈນສາວວຽນ. ເປັນຕາຢ້ານເດີທຸກຄົນເອີຍ. ດຽວນີ້ນະ ຈະເອົາໄວ້ຢູ່ໃສເກີບນະ? ສ່ວນຫຼາຍກໍ ສ່ວນຫຼາຍໄວລຸ້ນເນາະ. ເຮືອນອີກ. ອໍ ສ່ວນຫຼາຍໄວລຸ້ນຊິມາລັກ. ເອົາໄວ້ຢູ່ເຮືອນອີກ ຕອນນີ້ທຸກຄົນ ຕອນນັ້ນກໍ ເອົາ ຕອນນີ້ສຳເລັດ. ມື້ນີ້ມີອາຫານຫຼາກຫຼາຍເນາະ ສາວວຽນເນາະ. ແລ້ວກະອີ່ພໍ່ເພິ່ນເອົາຫວາຍ ຫວາຍຫຍັງນີ້ພໍ່ເຖົ້າ? ຫວາຍຂົມບໍ່? ຫວາຍຂົມ. ໂອ້ ຫວາຍຕົວຫວານໆນັ້ນບໍ່? ບໍ່. ເອົາ ທັງໄກ່ແດ່ ທັງຫວາຍແດ່ ທຸກຄົນເອີຍ ເຂົາເຈົ້າຮັບຕ້ອນມື້ນີ້. ສ່ວນສາວວຽງກັບແມ່ເພິ່ນທາງນັ້ນພີ່ນ້ອງ ເຫັນບໍ່? ສາວວຽງກໍກຳລັງຊິເອົາກຸ້ງຍໍໃສ່ກະໂຕະ ແລ້ວກະຕ້ອນຮັບອ້າຍມາຢ້ຽມມາຢາມມື້ນີ້ເປັນຄັ້ງທີສອງ. ອັນນີ້ກໍໃຫ້ພໍ່ໃຫ້ແມ່ກິນນ້ຳ. ສອງຝາເນາະ ສອງຝາວ່າຊິ ຫວາຍຈະເອົາມາແຕ່ໃສນະ? ເຈົ້າ ເອົາ ເປັນ ຈະເຮັດຫຍັງອີກ? ແຈ່ວ ແຈ່ວນີ້ເດ້ ບໍ່ແຊບບໍ່? ບໍ່ເຄີຍກິນບໍ່? ແຊບຄືກັນ ແຕ່ເຂົາຈ້ຳ. ອັນນີ້ກໍຄືແຈ່ວສຸກີ້ພີ່ນ້ອງ ອ້າຍເພິ່ນຊື້ມາຈາກຝັ່ງໄທເບິດທຸກຄົນເລີຍ. ຕອນນີ້ສາວວຽງກໍຊິເຮັດແຈ່ວບ້ານເຮົາ ແຈ່ວບ້ານເຮົາຄືມີແຕ່ເຜັດເດ້ເນາະ ເຜັດກັບເຜັດທຸກຄົນເລີຍ. ເອົາ ມື້ນີ້ມີອາຫານຫຼາກຫຼາຍເລີຍທຸກຄົນ ມີກຸ້ງ ມີຫວາຍ ໂອ້ຍ ມີກຸ້ງທອດ ແລ້ວກໍມີຕົ້ມໄກ່ອີກພີ່ນ້ອງ. ໝົດຄຳຊິເວົ້າເລີຍ ບ້ານສາວວຽນ ຖ້າມາບ້ານສາວວຽນນີ້ບໍ່ຜິດຫວັງແນ່ນອນທຸກຄົນ. ໂອ້ຍ ຊື້ນຳບໍ່ ເອນາງ ເອນາງ ເອນາງ. ເອົາເບຍ ແກ້ວໄວ້ລະ ບອຍລະ ມີເກຍ ເກຍໄວ້ລະ ມີເຈາະນ້ຳປານີ້ ຣິນຄັກ. ນີ້ ບວກເງິນຕົວນະ ຊອບອັນໃດ ລອ ບັດປະຫອມມັນເຈາະ ບັດລະບັດ ເບິ່ງບັດປະຫອມ ເຈາະບັດ ດ້ວຍເຈາະ. ອໍ ໃສ່ຜັກຫອມເນາະ. ນີ້ແຈ່ວບ້ານເຮົາທຸກຄົນ ແລ້ວກະໝາກເຜັດ ເກືອ ແປ້ງນົວໃສ່ ແລ້ວກະຜັກຫອມພີ່ນ້ອງເອີຍ. ແຈ່ວເດັດໆ ແຈ່ວກະເຜັດເຜັດ. ຂໍອັນນີ້ອີກຈັກຖ້ວຍ. ແຈ່ວນີ້ແຫຼະ ຂ້ອຍໃສ່ຕູ້ເຢັນ ແຊບເດ້. ຂ້ອຍໃສ່ແລ້ວຂ້ອຍເປີດ ມັນແຕກຄືລະເບີດແລ້ວເດ້ ຕຸ້ມ. ແຈ່ວນີ້ນະ ອີ່ຫຼີເດ້ ດົນແລ້ວຂ້ອຍບໍ່ໄດ້ໃສ່. ຂ້ອຍໃສ່ແລ້ວ ແລ້ວຂ້ອຍກິນບໍ່ເບິດ ບັດນີ້ແລ້ວຂ້ອຍປິດໄວ້ ບັດນີ້ເປີດແລ້ວມັນດັງເລີຍ ປັງ. ໂອ້ ໂອ້ ມັນຊິເສຍແລ້ວນະ. ໂອ້ ມີ ມັນເປັນນ້ຳໝົດເລີຍເດ້. ມັນ ມັນເສຍແລ້ວ. ໂອ້ ມັນເປັນແກັດເລີຍ. ໂອ້ ວ່າອັນຕະລາຍເດີວ່າ. ອັນນີ້ນະ ໝາກເຜັດດິບເນາະ ຕົວນັ້ນສຸກ ຕົວນັ້ນຫວານ. ຫວານ. ຫວານ ຕົວນີ້ສົ້ມ. ຂ້ອຍກໍໃສ່ນີ້. ຫຼາກຫຼາຍເລີຍເນາະ ສ່ຳຊິເລືອກແຈ່ວບັດນີ້. ມັກແຈ່ວໃດກິນແຈ່ວນັ້ນ. ແຈ່ວຫວານກິນໄປໂລດ. ສ່ວນແຈ່ວສາວວຽນເຜັດອີ່ຫຼີເດ້ທຸກຄົນເດ້. ແມ່ນ ຕ້ອງມັກເຜັດໆ. ແຕ່ເຮົາມັກເນາະ ເຮົາມັກກິນຂອງເຜັດ. ມື້ນັ້ນບ່າວບຸນຕາກິນຜູ້ດຽວເບິດສອງຖ້ວຍ. ສຸດທ້າຍເມືອບໍ່ໄດ້ຮອດບ້ານ ໂອ້ຍ ແວ່ຕະຫຼອດ. ແວ່ຕະຫຼອດ ມີຄົນພາແວ່. ອະລ່ອຍ ອະລ່ອຍເລີຍມື້ນີ້ທຸກຄົນ. ສາວວຽນຕ້ອນຮັບກະນີ້ ຫວາຍ ຫວາຍອະມາຕິພູ. ຂອງຫາຍາກ. ຂອງຫາຍາກເລີຍ. ຢູ່ນີ້ ເອົາຫຍັງເນາະຜູ້ສາວ? ຈະເອົາຫຍັງ? ໂອ້ ມາມື້ນີ້ເຕັມເລີຍເນາະ ຕູ້ເຢັນເຈົ້າເນາະ. ມາສຸດກ່ອນເຫັນແຕ່ໝາກນາວ ແລ້ວກະຕຸກນ້ຳ ຢູ່ທາງເທິງຊິເປັນໄກ່ອີກພີ່ນ້ອງເອີຍ. ໂອ້ ເລີ່ມເຕັມແລ້ວທຸກຄົນເອີຍ. ຫົວສີໄຄກໍມີ. ບໍ່. ຜັກເອົາໃສ່ລະສີ ນ້ຳຢ່າມາໃສ່ນີ້ມັນ. ບ່າວວົງກິນບໍ່ໄດ້ ໃບໝາກນາວ. ໃບບັກກູດ. ໃບບັກກູດ. ໂອ້ ໄດ້ເນາະ ບັກກູດນີ້ບໍ່? ກູດ ບໍ່ແມ່ນບັກນາວເດ້ ໃບບັກກູດຫອມ. ຫາລາຫອມ. ເອົາຖ້ວຍຢູ່ນັ້ນ ຖ້ວຍມາ. ຈະເຮັດຫຍັງບ່າວບອງ ສູດເຈົ້າ? ຊົ່ວໄກ່. ຊົ່ວໄກ່. ໂອ້ ໝົດຄຳຊິເວົ້າເດີທຸກຄົນເອີຍ. ຊົ່ວໄກ່ຍາມຕອນທ່ຽງ ມີອາຫານຫຼາກຫຼາຍເລີຍ ມີຫວາຍ ມີກຸ້ງ. ໂອ້ຍ ພີ່ນ້ອງ. ແມ່ຈາ ອາຍຸ ອາຍຸບອງ. ເອົາ ຂອງແຊບ ຂອງມັກຂອງສາວອາວຽນ. ເພິ່ນວ່າອົດບໍ່ໄຫວແລ້ວ ຈົນຄໍນຳບ່າວວົງ. ກິນຜູ້ດຽວເລີຍເນາະ ສາວວຽງບໍ່ໄດ້ເອີ້ນໝູ່ເລີຍ. ຍັງບໍ່ໄດ້ກິນ. ໄດ້ໄກ່ມາແຕ່ໃສສາວວຽງ? ຄັນຂາຍນີ້ແພງບໍ່? ເຂົາເຈົ້າຂາຍຢູ່ບ້ານ 150,000 150,000 ບາດ. ໂຕໜຶ່ງນະ. ໂອ້ 150,000 ບາດ. 150,000 ປະມານ 200 ກວ່າບາດ. ອ້າວ ຂ້ອຍຖາມ 150,000 ບາດບໍ່? ເອີ ເຈົ້າ ຂ້ອຍລະຕົກໃຈແຫຼະ. 150,000 ກີບ 150,000 ກີບ. ອໍ 150,000 ກີບ ປະມານ 200 ກວ່າໆ 300 ຕົກ 300 ໂຕລະ 300 ປະມານ 207 208. ມາຊຸດນີ້ລອງເບິ່ງຝີມືບ່າວວົງ ຊົ່ວໄກ່ຊຸດກ່ອນ ກິນຂີ້ປາ. ໂອ້ຍ ພີ່ນ້ອງເອີຍ ລາບຂີ້ປາມື້ນັ້ນ. ມັນແຊບເດ້ ກໍວ່າ ແຊບບໍ່? ແຊບແຕ່ກິນບໍ່ເບິດເນາະມື້ນັ້ນເນາະ ມັນຫຼາຍອີ່ຫຼີ. ມີນ້າບ່າວສາວວຽນເດ້ວ່າ ໂອ້ ເສຍດາຍອີ່ຫຼີມື້ນັ້ນ ກິນກະ ອາຍໆແດ່ ອາຍໆແດ່. ວ່າຊິເກງໃຈອາຍແດ່ ກິນກະ ໂອ້. ແມ່ນຫຍັງຈຸກິນນີ້ສາວວຽງ? ເລືອດ. ເລືອດ. ໂອ້ ເລືອດໄກ່. ໄກ່ມັນເຖົ້າແລ້ວເດ້. ອັນນີ້ທີ່ເຈົ້າມັກທີ່ສຸດບໍ່? ອໍ ບາງຄົນກໍມັກຕັບ ບາງຄົນກໍມັກໄສ້ເດ້. ສ່ວນເຈົ້າມັກກິນເລືອດ ເອົາ ກິນລຳເບີຍ. ກິນນີ້ແລ້ວມີແຮງແນ່ນອນ. ເຈົ້າກຽມເລີດຢູ່ທາງໃດເຈົ້າຊິເຂົ້າປ່ານະ. ເຈັບທ້ອງແນ່ນອນ ເຈົ້າກິນໄປແລ້ວນີ້. ເອົາ ມື້ນີ້ສາວວຽງໄດ້ກິນອາຫານແຊບໆຢູ່ທຸກຄົນເດ້. ຂ້ອຍມາມື້ວານນີ້ຖາມວ່າເປັນຫຍັງໂຕນ້ອງຄືຈ່ອຍໆ. ໂອ້ຍ ອ້າຍເອີຍ ຂ້ອຍຫາກະມາຮຸດ ຫາກະເລີຍຮຸດເຂົ້າໄຮ່ ບໍ່ໄດ້ກິນຫຍັງເລີຍ ກິນແຕ່ມະເຂືອຢູ່ປ່າ. ເວລາໄປໄຮ່ກະຍ່າງຕະຫຼອດ. ໂອ້ຍ ພີ່ນ້ອງ ມາມື້ນີ້ບຳລຸງຮ່າງກາຍອີກເນາະ. Ăn năm pai mơn ết pi ma năm mơn on hăm. Ăn ết bèm ăn ta bơn nhăn pơ chỗ này. Aloh wala ruă ăn lah. ນີ້ກໍສະແດງວ່າໂສດ ແມ່ນຢູ່ມີແຟນແຕ່ໂສດ ຄັນເຈົ້າແຕ່ງເປັນເມຍແລ້ວກໍບໍ່ໄດ້ໂສດ. ອື່ນໜຶ່ງມາແລ້ວໄງ ເດັດລະ. ບໍ່ເຖິງກັບຢາເຖິງບໍ່ເມືອງໃສ່ກໍ ຢາເຖິງ ໜູຍັງມັນບໍ່ ລະມອ ກໍບໍ່ເມືອງ ກໍຈັງ ກໍນຳໄປ ກໍໃສ່ອ່ອນໆ ໃສ່ເປັນຕຳຫຼວດ ກັດ ກັດ ອັນນັ້ນມັນອັນເລອ່ອນໆ ຊາຕັງວີນມາ ຢາເຖິງນະ ວ່າມັນເຖິງມັນຈູມາ ຢາເຖິງກໍດົງມັນນະ ຢາຈູ ອັນປຣະມັນແຫຼະຈູນະ ບັນປຣະມັນຈູ ປຣະ ເຈນຣືນນເຣນເດ້. ເປັນຈັ່ງໃດເນາະ ບ່າວວົງ ຊິແລ້ວແລ້ວບໍ່? ແລ້ວ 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 ຊິແລ້ວແລ້ວເນາະ ສາວວຽນເມື່ອຍແລ້ວ ກິນເຂົ້າສອງເທື່ອຍັງບໍ່ທັນໄດ້ອີ່ມ ເພິ່ນວ່າ ລໍຖ້າຈະກິນໄກ່ຊົ່ວເຈົ້າ ຊົ່ວໄກ່ ມັນໄກ່ຊົ່ວ ພາສາລາວນີ້ ໜ້າກັບຫຼັງ ຫຼັງກັບໜ້າ ທຸກຄົນເດ້ ເພາະມັນຊິຕາຍແນວນັ້ນແຫຼະ. ໂອ້ຍ ໜ້າອະລ່ອຍເດ້ທຸກຄົນເອີຍ ເບິ່ງນີ້ ອ້າວ ບ່ວງບໍ່ ພາສາບ້ານເຈົ້າເອີ້ນນີ້? ບ່ວງ ເອົາ ບ່ວງກັບບ່ວງ ແຊບ ແຊບ ແຊບບໍ່? ໃສ່ນ້ຳປາຫຼາຍເດ້ທຸກຄົນ. ໜ້າຊິອະລ່ອຍເດ້ທຸກຄົນເອີຍ ຝີມືບ່າວວົງ ຄົນຫຼໍ່ ເຮັດຈັ່ງໃດຜູ້ສາວກໍຖິ້ມມື້ວານນີ້ສອງຄົນ ຄົນເລືອກຫຼາຍ ສຸດທ້າຍຜູ້ສາວຖິ້ມ ໂອ້ຍ ອົກຫັກອີ່ຫຼີທຸກຄົນເອີຍ. ບໍ່ລົງແຕ່ເຮືອນເລີຍ ບໍ່ລົງແຕ່ເຮືອນເລີຍ ນອນຕະຫຼອດ ຜູ້ບ່າວແຕ່ອາເມລິກາກໍຖິ້ມອີກ ບໍ່ໃຫ້ສ້າງລາຍໄດ້ອີກ ອົກຫັກອີ່ຫຼີບ່າວວົງຊ່ວງນີ້ທຸກຄົນ. ພໍດີແລ້ວ ອາຫານຫຼາກຫຼາຍເລີຍທຸກຄົນເອີຍ. ຈັ່ງໃດບັດນີ້ ແລ້ວບໍ່ນ້ອງ? ແລ້ວ ແລ້ວເນາະ ສຳເລັດແລ້ວ. ເອົາ ນ້ອງກໍຊິຍໍລະທຸກຄົນເອີຍ. ຕັດແຊບ ຕັດແຊບເລີຍ ທີນີ້ ໂອ້ຍ ອາຫານເບິດຄຳຊິເວົ້າເດີທຸກຄົນ. 50 ໂຕ 50 ໂຕ ເປັນໃດ ຫິວເຂົ້າແລ້ວຕອນນີ້. ບໍ່ໄດ້ແມ່ບໍ່? ກິນນຳກັນ. ອີ່ແມ່ເພິ່ນວ່າແຂກກິນກ່ອນ ເຈົ້າຂອງເຮືອນກິນຕາມຫຼັງ ທຸກຄົນເດ້ ເປັນຕາມປະເພນີບ້ານເຮົາພີ່ນ້ອງ. ອີ່ພໍ່ໄດ້ໄປໃສພໍ່? ອາບນ້ຳແລ້ວ. ພໍ່ຈະອາບນ້ຳ. ອໍ ແມ່ກໍກິນຕາມຫຼັງ. ເອົາ ສາວວຽນ FC ຫຼາຍໆຄົນເດີ ກິນເຂົ້ານຳກັນ. ແລ້ວແມ່ ມາເດີ ມາກິນເຂົ້າເດີ. ອາຫານຫຍັງ? ກຸ້ງ ກຸ້ງ ພາສາບ້ານເຮົາເດ້? ອາຊວມ ແລ້ວກໍອາຫານຫຍັງແດ່? ຕາໝ່າຍ ຕາໝ່າຍ ຄືຫວາຍ ມີຫຍັງອີກ? ໄກ່ ໄກ່ຄືນລວຍເນາະ. ໂອ້ ມາເດີທຸກຄົນ ອາຫານຫຼາກຫຼາຍເລີຍເນາະ. ອາຫານຫຼາກຫຼາຍເລີຍ ມື້ນີ້ມີອາຫານແຊບໆເລີຍ ອ້າຍເພິ່ນເອົາມາແຕ່ຈາກປະເທດໄທທຸກຄົນເລີຍ. ມາ ຈວດໆ ເຂົ້ານີ້ຈະເອົາມາໃສ່ ເຂົ້າໄຮ່ ເຂົ້າໄໝ້ບໍ່? ເຂົ້າໄໝ້ເລີຍ. ອໍ ເຂົ້າໄໝ້. ເອົາ ມາທຸກຄົນເອີຍ ເຄີຍກິນເຂົ້ານຳກັນ. ເຂົ້າໄໝ້ ເຂົ້າໄຮ່ ເຄີຍກິນ ເຄີຍເນາະ. ມັນຫອມເດ້ເຂົ້າໄໝ້ ເຂົ້າໃໝ່ໆນີ້ມັນຫອມ. ແມ່ນ ແຊບ ມັນໆ ທຸກຄົນ. ເອົາ ມາທຸກຄົນມາ ກິນກຸ້ງນຳກັນທຸກຄົນເອີຍ. ຄັ້ງແລກໃນຊີວິດເລີຍທີ່ໄດ້ກິນກຸ້ງທະເລພີ່ນ້ອງ ກຸ້ງໃຫຍ່ໆເລີຍພີ່ນ້ອງເອີຍ. ຊິກິນໄດ້ຢູ່ບໍ່? ຮະ? ກິນໄດ້ຢູ່ ໜ້າຈະໄດ້. ໂອ້ ຄັ້ງແລກເລີຍເດີ. ແອນລາວຽນ ອະລ່ອຍ ມາຕຽວໆກ່ອນ ບາຍບ້ານເຮົາ ຕຽວເຊົ້າໆ ມາທຸກຄົນ ກິນຫວາຍກ່ອນ. ກຸ້ງບໍ່ກິນ ບໍ່ກິນກໍໄດ້ ກິນຫວາຍກ່ອນ. ໃຊ່ ກະດາດໃຫ້ເລີຍ ເອົາມາເລີຍ ຫຍິບມາເລີຍ. ເດີທຸກຄົນ. ກິນຄັ້ງແລກກັບບ່າວບຸນຕາ. ຖ້າຄັນວ່າໂຕນ້ອຍໆ ບຸນຕານີ້ກິນໝົດເລີຍ ບໍ່ປອກກໍໄດ້. ກິນໝົດເລີຍ ມັນແຊບເດ້ ເສຍດາຍ. ບໍ່ແບ່ງ ແບ່ງເຈົ້ານະຕິວ ມາທາງນັ້ນ. ອະລ່ອຍ ຕົວອະລ່ອຍ. ເອົ້າ ກິນມາດຽວສະໝັກອີກ. ເອົາມາແມພໍ່ເຖົ້າ ກິນນຳກັນ. ມາເດີ ມາພໍ່ ເອົາກິນ. ແຊບຢູ່ບໍ່? ແຊບເດີທຸກຄົນເດີ. ຄັ້ງແລກເລີຍຈະໄດ້ກິນກຸ້ງ. ມາບ່ວງຊະ. ບາດຳຜູ້ຊາຍເຈົ້າ ຊ່ວງໜຶ່ງ. ບາດໃດກໍຈ້າ ບາດໃດຈ້າ ຫົກແສນບາດເຈົ້າ. ເພິ່ນກັດໃນເຍະເລີຍ ຈ້າຂະໜາດ ກັດເຮົາ ຫຼາຍຫຼຽມ ຄັນນ້ອງເຈົ້າເຈາະຜັກເຄຍ ເຂົາບໍ່ເປັນຕະເຈົ້າເດີ ເຈົ້າບາຍອັນນັ້ນ. ເມື່ອນອນ ນອນກລັບໂຕະລາ ກລັບໂຕະ ມາຜັກເຄຍ ມາຂະບວນ ກລັບ ເຈົ້າບາຍກໍເປັນ ລຳຈຳຈາໄປເລີຍ. ເຕີໄປມານຳມານຳ ລະອຸຍທາງນອນ ນາຍທີ່ເປລອັນໄປ ມັນອະ ເນື້ອມັນຄັກດີທຸກຄົນເລີຍ ນຸ່ມໆເນາະ. ເອົາລະມັນແອນຊົ່ວກາລະດົງເຈົ້າກາແອນກາທາງໃນເຖິງແຫຼງບໍ່ເຈາະ ຖາມເດ້ແອນຊົ່ວຕອນໝໍ ໄປທຳເຈົ້າແຕ່ທັງທາ ບໍ່ດູໄປດູ ຄັນກະປຶ້ນຫຼືໄດ້ຕານສາມສາມແອນ ມັນກະຈີນໜຶ່ງ. ຖ່າຍເອົາ ວິສກີ ເດີນຜ່ານເປັນນາຍບ້ານ ຜ່ານເປັນນາຍບ້ານ ເມືອງ ຜ່ານເມືອງ ຜ່ານເມືອງຍາກ. ຢູ່ປ່າຊ້າ ຊີວິດລະ ບໍ່ເລີຍ ຂະໜາດຂະໜາດ ສາມາດກໍວ່າທຳງານປະໄທຊະ ບໍ່ໄດ້ເມື່ອກີ້ ກາຍອອກໃນບ້ານ ເອົາໃນບ້ານ ຜູ້ໃດເມື່ອກີ້ ໄອ້ຜາມັນໂຫງຢູ່ແບບ ມັນຕ້ອງເອົາເງິນ ມັນຈະນຳເຍະນະ ນອນ ອຸ້ຍ ຄັດຕອນດອກໄດ້ເນາະ ມາດາວແຂກດາວເຈາະແລ້ວ. ຂອງແທ້ນະເນາະ ຂອງຈາກທະຫານຂອງປອມ ເຕັດເງຍ ເອົາຕະຫວຽດນະ. ນບົງມັນຍາກຫັ້ນນະ ທຸກປະເທດກໍລົບບາງ ເສັ້ນເມືອງຫຍັງ ເສັ້ນເມືອງ ເສັ້ນວີນຫຍັງ. ເອົາເລີຍ ເອົາເລີຍ ເດີແຕ່ແມ່ນເຈົ້າ ແມ່ນເດີແຕ່ວີນເລີຍ. ອັນນັ້ນເປີດໄດ້ ເປີດ ເປີດ ເຈົ້າ ບໍ່ສ້າງ ນ້ຳມາເຕັມ ມາແຕ່ບົນຕຶກເມືອງ ເວລາໃຫ້ເອົາເລິກກິນ ເປັນຜົວເຮົາ ເຂົາຈະຕະສະມະນໍນະ ຕະເຊື່ອມັນນະ ອັນຍາກ ອັນແລ່ນເມືອງຫາເມືອງນຳ ຄືບໍ່ຂົມ ຄື ຄືໜຶ່ງຂົມ ຄືໜຶ່ງບໍ່ຂົມ. ໝູ່ບ້ານນີ້ຫວາຍຂົມບໍ່ມີ ຫາຍາກ. ບ້ານນີ້ມືດມື ໂອ້ ມື້ເສຍມາ ມື້ເຂົາເປີດ ເຂົາບໍ່ໄດ້ເປີດ ເປີດຄ່ອຍໆ. ເຕະຕົວໃດ ງູຫຍັງອັນນັ້ນ ງູປອດແຕ່ງ. ໄປວຽງກັດເຍົາ ເດີນເຍົາເລີຍ ເປີດເນົາ ເປີດເນົາ. ຈະໄດ້ແມ່ເຖົ້າ ແຊບບໍ່ກຸ້ງທະເລ? ແຊບ ແຊບເນາະ ແຊບກໍຄືແອມລຶ ເພິ່ນວ່າແອມລຶພີ່ນ້ອງເອີຍ ດົນໆເທື່ອໜຶ່ງໄດ້ກິນອາຫານທະເລພີ່ນ້ອງ. ອັນນີ້ເບິ່ງພີ່ນ້ອງ ເຂົາເຈົ້າກິນຈົນເບິດເດ້ ວ່າມັນແຊບ ຄັ້ງແລກໃນຊີວິດທີ່ໄດ້ກິນກຸ້ງທະເລໃຫຍ່ໆ ທຸກຄົນເດ້. ຕອນນີ້ເຮົາກໍກິນເຂົ້າກິນນ້ຳແລ້ວ ສາວວຽງກໍຊິໄປກວາດເຮືອນຊານທຸກຄົນ. ວິຖີຊີວິດສາວລາວແບບນີ້ລະພີ່ນ້ອງ ເຫັນບໍ່? ມາມື້ນີ້ຄົບໜ້າຄົບຕາທັງອີ່ພໍ່ແລະອີ່ແມ່ເພິ່ນ ໃຈດີຫຼາຍພີ່ນ້ອງ ຕ້ອນຮັບມື້ນີ້ເອົາໄກ່ມາກິນໂຕໜຶ່ງ. ມີຫຍັງເນາະສາວວຽງ? ນ້ຳຕານ. ອໍ ໄປອາຍກາບໍ່ເດີ ບໍ່ໂຍບນະຮະ ໂຍບນຽມ ນ້ຳອ້ອຍເນາະ ອັນນີ້ເນາະ ນ້ຳອ້ອຍ ເຂົາເຈົ້າເຮັດນ້ຳອ້ອຍ. ເອົາ ຫຼັງຈາກກິນເຂົ້າກິນນ້ຳແລ້ວ ໄປກວາດເຮືອນຊານເນາະ. ຂະຫຍັນເດີທຸກຄົນ ສາວວຽງ. ສ່ຳນີ້ບໍ່ ໄມ້ພ້ອຍເຈົ້າບໍ່ນ້ອງ? ບໍ່ມີໄມ້ພ້ອຍບໍ່? ໂອ້ ຢູ່ບ້ານເຈົ້າ ບໍ່ມີບໍ່ດອກແຄ? ມີ ມີ. ເປັນຫຍັງຄືບໍ່ເດັດໄມ້ພ້ອຍ? ເຮັດບໍ່ເປັນ ເຮັດບໍ່ເປັນ. ມື້ໜ້າມາເອົາຫຼາຍໆເດີ ຂ້ອຍເຮັດໃຫ້. ແບບໃດເຈົ້າມັກນະ? ສີ່ແຈຫຼືສາມແຈ? ສານໄດ້ເບິດ ງາມເລີຍ ຂ້ອຍເຮັດໃຫ້. ໄມ້ພ້ອຍສາວວຽງເນາະທຸກຄົນເອີຍ. ອັນນີ້ລາຄາມັນແພງເດ້ ເຫັນບໍ່? ຄັນຍາວໆນີ້ລາຄາແພງອີ່ຫຼີບໍ່? ສ່ຳນີ້ປະມານເທົ່າໃດເຮົາຂາຍສ່ຳນີ້? ອ້າວ ຕະກີ້ຂ້ອຍເຄີຍຊື້ເດ້ ໂລ 3000 ກີບ. ທີນີ້ໂລໜຶ່ງເທົ່າໃດ? ບໍ່ຮູ້ບໍ່? ເຂົາເຈົ້າບໍ່ໄດ້ຊື້ຢູ່ບ້ານນ້ອງບໍ່? ບໍ່ຊື້. ອໍ ລາຄາມັນແພງທຸກຄົນ. ດຽວນີ້ຢູ່ຫວຽດນາມຮອດໂລ 30 ປາຍພັນກີບເດ້ທຸກຄົນ. ອັນນີ້ພີ່ນ້ອງ ຂອງຫາຍາກ ປີໜຶ່ງກໍໄດ້ກິນ ບໍ່ແມ່ນໄດ້ກິນ ໄດ້ເທື່ອໜຶ່ງເດ້ພີ່ນ້ອງ.